ສະບາຍດີ, ມື້ນີ້ເຮົາໄດ້ມາພັກທີ່ໂຮງແຮມອະໂສກາ. ຮູ້ສຶກປະທັບໃຈຫຼາຍ, ເຮົາເບິ່ງຫ້ອງກັນເລີຍເປັນແນວໃດ. ເຂົ້າມາຢ່າງແລກເຮົາກໍໄດ້ກິ່ນຫອມຟຸ້ງເຂົ້າມາເລີຍ. ຫ້ອງໃຫຍ່, ສະອາດ, ຕຽງກໍໃຫຍ່, ນອນໄດ້ປະມານສອງເຖິງສາມຄົນ. ຕຽງນຸ້ມແຮງ, ໂຄດເຈັງ. ຕໍ່ໄປເຮົາເບິ່ງຫ້ອງນ້ຳກັນ. ພາຍໃນຫ້ອງນ້ຳກໍສະອາດ ແລະ ມີກິ່ນຫອມຄືກັນ. ສ່ວນອ່າງລ້າງໜ້າໃຫຍ່ ແລະ ເຂົາເຈົ້າຍັງມີເຄື່ອງໃຊ້ຕ່າງໆພາຍໃນຫ້ອງນ້ຳໃຫ້ຄືກັນ. ແລະ ເຮົາກໍມັກແຮງ, ເຂົາເຈົ້າຍັງແຍກສະໂຄກ ແລະ ບ່ອນອາບນ້ຳໃຫ້. ພາຍໃນຫ້ອງອາບນ້ຳ ເຂົາເຈົ້າມີອຸປະກອນອາບນ້ຳໃຫ້ຄົບເລີຍ ແລະ ທີ່ສຳຄັນກໍຍັງມີອ່າງອາບນ້ຳ. ເຮົາມາເບິ່ງວິວຫຼັງສວນກັນ. ອາກາດດີແຮງ, ເໝາະສຳລັບຈິບກາແຟຕອນເຊົ້າ.